ພິທີເປີດໂຕ ແລະ ເຜີຍແຜ່ຍຸດທະສາດການຄຸ້ມຄອງ ແລະ ນຳໃຊ້ງົບປະມານການລົງທຶນຂອງລັດ ເພື່ອຟື້ນຟູໂຄງລ່າງພື້ນຖານຫຼັງໄພພິບັດທຳມະຊາດຮອດປີ 2035. ກະຊວງການເງິນໄດ້ຈັດພິທີເປີດໂຕ ແລະ ເຜີຍແຜ່ຍຸດທະສາດການຄຸ້ມຄອງ ແລະ ນຳໃຊ້ງົບປະມານການລົງທຶນຂອງລັດ ເພື່ອຟື້ນຟູໂຄງການພື້ນຖານຫຼັງໄພພິບັດທາງທຳມະຊາດຮອດປີ 2035 ພາຍໃຕ້ໂຄງການການຄວບຄຸມຄວາມສ່ຽງໄພພິບັດທຳມະຊາດໃນຂົງເຂດອາຊີຕາເວັນອອກສຽງໃຕ້ ໂດຍການເປັນປະທານຂອງທ່ານນາງ ພອນວັນ ອຸທະວົງ ຮອງລັດຖະມົນຕີກະຊວງການເງິນ, ປະທານຄະນະຊີ້ນຳໂຄງການ, ມີທ່ານ ເຮມັງ ກາລາເລຍ ຫົວໜ້າທີມງານຈາກທະນາຄານໂລກ, ມີບັນດາທ່ານຫົວໜ້າກົມ, ຮອງຫົວໜ້າກົມ ແລະ ບັນດາທ່ານຜູ້ຕາງໜ້າກະຊວງທີ່ກ່ຽວຂ້ອງເຂົ້າຮ່ວມ, ພ້ອມດ້ວຍຊ່ຽວຊານ ແລະ ຜູ້ພັດທະນາຈາກອົງການສາກົນເຂົ້າຮ່ວມ. ໃນພິທີ, ທ່ານນາງ ພອນວັນ ອຸທະວົງ ໄດ້ກ່າວມີຄຳເຫັນວ່າ, ໄລຍະຜ່ານມາ ປະເທດເຮົາໄດ້ຮັບຜົນກະທົບຈາກໄພພິບັດທາງທຳມະຊາດ ນັບມື້ນັບຮຸນແຮງຂຶ້ນ. ລັດຖະບານກໍຄືກະຊວງການເງິນຈຶ່ງເຫັນໄດ້ເຖິງຄວາມຈຳເປັນ ແລະ ຄວາມສຳຄັນ. ສະນັ້ນ, ໃນນາມເປັນໃຈກາງປະສານສົມທົບກັບຂະແໜງການ ແລະ ທ້ອງຖິ່ນ, ຈຶ່ງໄດ້ສ້າງຍຸດທະສາດການຄຸ້ມຄອງ ແລະ ນຳໃຊ້ງົບປະມານການລົງທຶນຂອງລັດເພື່ອຟື້ນຟູໂຄງລ່າງພື້ນຖານຫຼັງໄພພິບັດທາງທຳມະຊາດຮອດປີ 2035 ໂດຍໄດ້ຮັບການສະໜັບສະໜູນຈາກໂຄງການຊ່ວຍເຫຼືອທາງດ້ານການພັດທະນາຂອງທະນາຄານໂລກ ແລະ ການຮ່ວມມືກັບບັນດາຂະແໜງການທີ່ກ່ຽວຂ້ອງ ພາຍໃຕ້ໂຄງການຄວບຄຸມຄວາມສ່ຽງໄພພິບັດທາງທຳມະຊາດໃນຂົງເຂດອາຊີຕາເວັນອອກສຽງໃຕ້ ເພື່ອແນໃສ່ເຮັດໃຫ້ການຟື້ນຟູໂຄງລ່າງພື້ນຖານຂອງລັດທີ່ໄດ້ຮັບຜົນກະທົບຈາກໄພພິບັດທາງທຳມະຊາດ ໃຫ້ກັບຄືນສູ່ສະພາບປົກກະຕິ ແລະ ມີຄວາມທົນທານ ເພື່ອຄວາມສາມາດຫຼຸດຜ່ອນຜົນກະທົບຕໍ່ເສດຖະກິດ ແລະ ສັງຄົມ ແລະ ສິ່ງແວດລ້ອມ, ເຮັດໃຫ້ການລົງທຶນໃສ່ໂຄງລ່າງພື້ນຖານມີປະສິດທິພາບ, ປະສິດທິຜົນ ແລະ ນຳໃຊ້ງົບປະມານການລົງທຶນຂອງລັດໃຫ້ເກີດຜົນປະໂຫຍດສູງສຸດ, ປະກອບສ່ວນເຂົ້າໃນການບັນລຸເປົ້າໝາຍການພັດທະນາແບບຍືນຍົງຕາມທິດສີຂຽວ, ເຊິ່ງຂະບວນການຈັດຕັ້ງປະຕິບັດໄດ້ເລີ່ມແຕ່ປີ 2021 ໂດຍໄດ້ປະສານສົມທົບກັບຂະແໜງການ ແລະ ທ້ອງຖິ່ນຢ່າງໃກ້ຊິດ, ໄດ້ມີການແລກປ່ຽນຄວາມຄິດຄວາມເຫັນຈາກບັນດາກະຊວງທີ່ກ່ຽວຂ້ອງ. ນອກນັ້ນຍັງໄດ້ກຳນົດແຂວງເປົ້າໝາຍຢູ່ໃນສາມພາກ, ພາກກາງ, ພາກເໜືອ ແລະ ພາກໃຕ້ ຄື ແຂວງໄຊຍະບູລີ, ແຂວງສາລະວັນ ແລະ ແຂວງບໍລິຄຳໄຊ ເພື່ອລົງເລິກການຈັດຕັ້ງປະຕິບັດຕົວຈິງຂອງບັນດາແຂວງໃນການຮັບມືກັບໄພພິບັດ, ກົນໄກໃນການຈັດຕັ້ງປະຕິບັດໄລຍະເກີດໄພພິບັດ ແລະ ການຟື້ນຟູຄືນຫຼັງໄພພິບັດ ເພື່ອເປັນບ່ອນອີງ ແລະ ເປັນຖານຂໍ້ມູນໃນການສ້າງຍຸດທະສາດດັ່ງກ່າວ. ໂອກາດນີ້, ທ່ານ ອຸລາ ສົມຈັນມະວົງ ຮອງຫົວໜ້າກົມແຜນການ ກະຊວງການເງິນ ໄດ້ນຳສະເໜີກ່ຽວກັບຍຸດທະສາດການຄຸ້ມຄອງ ແລະ ນຳໃຊ້ງົບປະມານການລົງທຶນ ເພື່ອຟື້ນຟູໂຄງລ່າງພື້ນຖານຫຼັງໄພພິບັດທາງທຳມະຊາດຮອດປີ 2035 ເຊິ່ງປະກອບມີຫ້າອົງປະກອບທີ່ສຳຄັນຄື ສ້າງ ແລະ ຄຸ້ມຄອງການຈັດຕັ້ງປະຕິບັດກົດໝາຍ ແລະ ນິຕິກຳໃຕ້ກົດໝາຍກ່ຽວກັບການຟື້ນຟູໂຄງລ່າງພື້ນຖານຫຼັງໄພພິບັດທາງທຳມະຊາດ, ປັບປຸງກົນໄກການປະສານງານຂອງຂະແໜງການທີ່ກ່ຽວຂ້ອງໃນການຟື້ນຟູໂຄງລ່າງພື້ນຖານຫຼັງໄພພິບັດທາງທຳມະຊາດໃຫ້ມີປະສິດທິພາບ, ສ້າງລະບົບຄຸ້ມຄອງ ແລະ ຕິດຕາມກວດກາໂຄງການຟື້ນຟູໂຄງລ່າງພື້ນຖານຫຼັງໄພພິບັດທາງທຳມະຊາດ, ນຳໃຊ້ງົບປະມານສຳລັບການຟື້ນຟູໂຄງລ່າງພື້ນຖານຫຼັງໄພພິບັດທາງທຳມະຊາດ, ສ້າງ ແລະ ຈັດຕັ້ງປະຕິບັດແຜນປະຕິບັດງານການຟື້ນຟູໂຄງລ່າງພື້ນຖານຫຼັງໄພພິບັດທາງທຳມະຊາດ.